ມີຊາວບ້ານຄົນໜຶ່ງຊື່ລຸງຄຳ. ລຸງຄຳພູມໃຈຫຼາຍ ເພາະມີໄກ່ຕົວໜຶ່ງທີ່ລາວບອກວ່າສະຫຼາດກວ່າໄກ່ທົ່ວໄປ. ມື້ໜຶ່ງເພື່ອນບ້ານມາຖາມ, ໄກ່ຂອງລຸງສະຫຼາດແນວໃດ? ລຸງຄຳຕອບຢ່າງໝັ້ນໃຈ, ຂ້ອຍສັ່ງໃຫ້ມັນຂັນ, ມັນກໍຂັນ. ເພື່ອນບ້ານຫົວຂວັນ, ໄກ່ທຸກໂຕກໍຂັນໄດ້. ລຸງຄຳສັ່ນຫົວ, ແຕ່ໄກ່ຂອງຂ້ອຍຂັນຕາມເວລາທີ່ຂ້ອຍກຳນົດ. ເພື່ອນບ້ານສົນໃຈ, ຈິງບໍ່? ລອງເບິ່ງ. ລຸງຄຳຈຶ່ງຫັນໄປຕະໂກນ, ໄກ່ 5 ໂມງເຊົ້າ ຂັນເລີຍ! ໄກ່ກໍຂັນທັນທີ, ກະກະກະເກີກ. ເພື່ອນບ້ານຕາໂຕ, ໂຫ ສຸດຍອດ! ແຕ່ຢູ່ໆ ລູກຊາຍຂອງລຸງຄຳເວົ້າຂຶ້ນ, ພໍ່ ນັ້ນສຽງຂ້ອຍ, ຂ້ອຍຢູ່ຫຼັງຮົ້ວ. ເພື່ອນບ້ານຫົວຂວັນດັງ, ສ່ວນໄກ່ຕົວຈິງຍັງນອນຢູ່.